ມາທຸກຄົນ ມື້ນີ້ແມ່ປ້າມາຮອດເຮືອນບັນນາຈານອີກແລ້ວ ກັບໃບເຂົ້ານຳເດີທຸກຄົນ. ນີ້ເຈ້ພອນເພິ່ນຊື້ແນວຕຽມໃສ່ບາດເນາະພີ່ນ້ອງ ໃສ່ບາດ ໃສ່ບາດຍາມເຊົ້າພີ່ນ້ອງ ເພິ່ນມາໃສ່. ໃຫ້ແມ່ຍັງບໍ່ອັນນັ້ນເດີ ຍັງບໍ່ມາ ຈັກໜ່ອຍ ໃຫ້ແມ່ມາຖ້າຈັກໜ່ອຍ. ຢ່າເຈົ້າຫັ້ນຢ່າພາບ ເພິ່ນມີແຫຼະເງິນໜ້ອຍ ນີ້ເງິນໜ້ອຍ ໃສ່ສິ້ນແຕ້ມທຳມະດານີ້ກໍໄດ້ນະ ພໍໄດ້ນຸ່ງທຳມະດາ. ໂອ້ຍ ໃສ່ສິ້ນແຕ້ມທຳມະດາ ເພິ່ນບໍ່ຊິໄລ່ເຮົາອອກບໍ່? ບໍ່ ເຮົາບໍ່ໄດ້ຖືສິ້ນມາ. ໂອ້ຍ ບໍ່ໃສ່ ພາສາເພິ່ນມາບິນທະບາດຊື່ໆ ເຮົາໄວ້ລົງວັດ ໃສ່ບໍ່ໄດ້ກໍໄດ້ດອກ. ເດ້ລູກເພິ່ນຫາ ກໍຊື້ໃຫ້ລູກນຳແມ່ກໍໄປແຫຼະ. ເອີ ກໍຊິບໍ່ຄິດວ່າລູກເນາະ ລູກເນາະ ບໍ່ແລ້ວຈະ ບໍ່ແລ້ວຈະເອົາລູກ. ເອີ ແກະໃຫ້ມັນໂຕນີ້ກໍໄດ້ແຫຼະ. ໄປແມ່ແກະໃຫ້ມາ. ມາພີ່ນ້ອງ ມື້ນີ້ກໍຊິພາກັນໃສ່ບາດຍາມເຊົ້າເນາະພີ່ນ້ອງເນາະ. ເອີ ໃສ່ເປັນແພັກໂລດ ໂມເປັນແພັກ ແລ້ວກໍຄືໂອເຄເລີຍແຫຼະ ຄືກັນຫັ້ນແຫຼະ. ເພິ່ນຊິໄປໝ່ອງດຽວຫັ້ນລະ 22 ພຸ້ນເນາະ. ອ່ະລູກອ່ະ ເອີ ເຂົາຄິດວ່າ ຮະ ຢູ່ໜ້າແມ່ ແມັກມາຕາມຫຼັງເນາະທຸກຄົນ. ຈັກໃສ່ບາດສາກ່ອນ. ເອົາ ແລ້ວລະ ເອົາ ລາວຊິເປັນແລ້ວໄປເອົາ ຄັນແຕ່ເຮົາບໍ່ພາໄປເອົາບໍ່ອາ. ຂ້ອຍຊິພາໄປເອົາດອກ ແຕ່ວ່າໃຫ້ອີ່ແມ່ໄປເອົາສິ້ນ. ເພິ່ນມາແລ້ວສາຍາຄູນະ. ຍັງ 8 9 ໂມງພຸ້ນ. ອັນນັ້ນນ້ອງເງິນ ອັນນັ້ນຈຸໜຶ່ງ ຈຸມາຈາກທາງອັດສະພອນ. ອັນນີ້ກໍພໍ່ແມັກກໍມາເນາະພີ່ນ້ອງ ມານຳຫຼັງ ແມ່ປ້າກໍໄປເຂົ້າກໍມາກ່ອນ. ເອີ ໄປໂລດຊະ ເຈົ້າໄປເອົານຸ່ນກ່ອນກໍໄດ້ ເພື່ອວ່າອັນນະ. ນີ້ພີ່ນ້ອງ ເບິ່ງນ້ອງຊາຍຂ້ອຍ ເອົາສິ້ນແລ້ວກໍເອົາແພເອົາຂັນໃຫ້ຂ້ອຍ. ເພິ່ນສັ່ງ ແມ່ ຂ້ອຍບໍ່ໄດ້ເຫັນ. ເອີ ເຮີ້ຍ ທີ່ວ່າໄປສົ່ງນັ້ນນະ ແລ້ວ ເຈົ້າ ຈັກຄືບໍ່ຄືຢາກໄປນຳເຂົາແລ້ວບໍ່ລູກ ຜູ້ໄພຜູ້. ບາຍບາຍ ຮະ ອັນນີ້ ສະບາຍດີ ສະບາຍດີ. ນີ້ລູກສາວເນາະພີ່ນ້ອງ. ໄປເອົານຸ່ນໃຫ້ອີ່ປ້າ. ໄປເຂົ້າຄືບໍ່ໃຫ້ໄປນຳເຂົາບໍ່ລູກ? ໃຫ້ໄດ້ນົມ ຫຼານຂ້ອຍໄດ້ນົມ. ນີ້ກໍຄືຢູ່ຕະຫຼາດເຮືອນອັນແມ່ສາພອນເນາະພີ່ນ້ອງ ຢູ່ບ້ານອາຈານ. ຄືແມ່ປ້າເຄີຍ ແມ່ໃຫຍ່ໄປເອົານຸ່ນຫັ້ນເດ້ ເຮົາຊື້ມື້ນະຫັ້ນເດ້ ຍັງບໍ່ໄດ້ໄປເອົາ. ອ່ະລູກ ອ່ະ ກິນລູກ. ມາພີ່ນ້ອງ ຖ້າເບິ່ງຕອນແມ່ປ້າກັບສາພອນໃສ່ບາດເນາະທຸກຄົນ. ໂອ້ຍ ປ້າກໍມີຖືຂາກ້ອງ ຊິຈັບກ້ອງເອງແລ້ວມື້ນີ້ ກັບຫຼານພ້ອມມາ. ເອີຍ ເອີ ປະຕູ ເປັດບາຍບາຍ ບາຍພໍ່ຕູ້ ເຂົ້າເກັ່ງຫຼີນີ້. ບາຍບາຍ ບາຍບາຍໃໝ່ ບາຍບາຍເອວາແດ່ລູກ ບາຍເອວາເດ້ ເພິ່ນບາຍພໍ່ຕູ້ເພິ່ນ. ເຮັດໄດ້ຫຼາຍບາຍນະ. ແພຂ້ອຍຫາ ແພຂ້ອຍຫາຕຽມໃຫ້ແດ່ເດີ ຂ້ອຍຊິໃສ່ບາດ. ແພກັບຂັນນະ. ບາຍບາຍ ເຂົ້າ ບາຍບາຍ ເຈົ້າເມືອນຳພໍ່ແມັກເດີ. ຖ້າຂ້ອຍຊິບໍ່ໄດ້ອັນນັ້ນໄດ໋ ເຈົ້າເມືອນຳລາວເດີ. ຢູ່ໃສ່ບາດໃຫ້ລູກເມືອນຳກັນເດີ. ບອກລູກຢູ່ນຳ ຂ້ອຍຊິເມືອລ້າງລົດເລີຍ ຂ້ອຍວຽກຫຼາຍເລີຍ ລ້າງລົດກອກລົດເກັງຍັງບໍ່ໄດ້ລ້າງ. ໂອ້ຍ ຢູ່ເອົາເມືອຢູ່ນຳເຈົ້າຫັ້ນແຫຼະ ລ້າງລົດມັນກໍຢືນຫຼິ້ນຢູ່ເວີຍ. ເຈົ້າ ເຈົ້າໃຫ້ລູກໃສ່ບາດ ເຈົ້າບໍ່ຢາກເອົາ ໃຫ້ມັນ ເຈົ້າບໍ່ຢາກເອົາລູກຫັ້ນ ໃຫ້ມັນຢືນໃສ່ບາດນຳ. ເບິ່ງໃບເຂົ້າ ແລ້ວກໍຖ່າຍຄລິບເລີຍ. ເອົາ ເດ້ ເອົາໄວ້ຖ່າຍແຫຼະ ຢ່າເຮັດເສຍເດີ ກ້ອງໂຕນີ້ມັນແພງໄດ໋. ຫັ້ນ ໃຫ້ອີ່ຫຼ້າທັບຖິ້ມເອົາລະ. ຕົກລົງໄປເຂົ້າຊິຢູ່ໃສ່ບາດບໍ່ລູກຮະ? ແມ່ ມັນຢາກລົງ. ເອົາ ບໍ່ລົງໄດ້ ມັນກໍຮູ້ຢ້ານພໍ່ເອົາມືຫະ. ນີ້ລົງນີ້ ເບິ່ງຊິໄປນຳພໍ່ບໍ່? ຍັງໄປນຳແມ່ເຖົ້ານາ ໄປນຳແມ່ເຖົ້ານາ. ມັນບໍ່ຢາກເມືອນຳພໍ່ມັນເດ້ອາເອີຍ. ເອີ ມັນກໍຮູ້ວ່າປ້າບໍ່ໄດ້ເມືອຫາ. ບໍ່ລູກ ບໍ່ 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 ແມ່ບໍ່ເອົາເມືອດອກ. ບ່າວແມັກໄປເອົານຸ່ນໃຫ້ປ້າແລ້ວພີ່ນ້ອງ. ເດ້ ໄດ້ຫ້າເປົາ. ອ້າ ຊິບໍ່ປິວບໍ່ອາວໂຕນະ ຄືປິ່ນຂຶ້ນເທິງແທ້. ບໍ່ວ່າຊິປິ່ນ ໂຕຂາດໄປປິ່ນຂຶ້ນເທິງ. ໂອ້ໂກຍ ລົມພັດຈັກໜ້ອຍນີ້ກະ ແມ່ນຫຍັງອັນນະ ຂີ້ແບ້ ຊື້ນຳລາວຊອບເທົ່າໃດ ໄດ້ຍິນລາວເວົ້າຢູ່ມື້ນະ 30. ເອີນະ ເອົາມາໃສ່ພຸ້ນ ແມ່ນແຫຼະ. ປິ່ນລົງລຸ່ມແບບນີ້ມັນຈະບໍ່ປວດເນາະ ເຂົ້າເນາະ. ເຈົ້າຢ່າເຮັດແນວນັ້ນໄດ້ເຂົ້າ. ເບິ່ງໃບເຂົ້າຊິຕຽມໃສ່ບາດ. ຄິວກະ ເອີ ຄິວກະໃຫ້ຄົນໄປສົ່ງຮອດເຊໂນ. ເຂ ອນ ພີ່ນ້ອງ ແມ່ສາວພອນ ເພາະແມ່ຕູ້ສາວພອນອີກ. ອັນນີ້ໄດ້ໃສ່ໃບເຂົ້າອີປ້າ ຫຼ້າຊິເຕັມອັນນັ້ນບໍ່ລູກ ເຕັມໃສ່ບາດບໍ່ເຈົ້າກະ ຮະ? ມາພີ່ນ້ອງ ມື້ນີ້ແມ່ປ້າກັບສາວພອນ ແລ້ວກະກັບໝູ່ໃນບ້ານສາວພອນເນາະພີ່ນ້ອງ ມີນ້ອງຫຼານຊາຍເພິ່ນພ້ອມ ມື້ນີ້ຊິພາກັນເຕັມໃສ່ບາດນຳທາງເດີພີ່ນ້ອງ. ນີ້ຄືຫົນທາງຜ່ານບ້ານສາວພອນພີ່ນ້ອງ ບ້ານນາຈານເດີທຸກຄົນ. ຊາວນາຈານເຮົາ ຢູ່ເຢັນເປັນສຸກເດີ ໃສ່ບາດໃສ່ສົບແລ້ວເນາະ ອຸທິດເປັນບຸນກຸສົນ ເປັນດວງວິນຍານຂອງພໍ່ແມ່ຄູບາອາຈານ ສາມີພັນລະຍາ ບຸດລີບຸດຕາ ຍາດສະໜິດມິດສະຫາຍ ແລະ ສັບພະສັດທັງຫຼາຍທຸກຄົນນາ ຄືວ່າເຈົ້າກຳນາຍເວນ ເຈົ້າຖິ່ນເຈົ້າຖານ ບ່ອນຢູ່ອາໄສ ຂໍຈົ່ງໄດ້ຮັບນຳສ່ວນບຸນສ່ວນກຸສົນ ເອົາມາ ມາ ມາ ລູກຫຼານໄດ້ໃສ່ບາດໃຫ້ພະສົງເຈົ້າໃນຕອນເຊົ້າວັນນີ້ ບໍ່ໄດ້ໃສ່ກໍໄດ້ບຸນ ນຳກັນໄດ້ບຸນນຳກັນໄດ້ດອກ ຖ້າເຖິງສຸກແລ້ວ ຫາທາງຂວາງບໍ່ທິວ ຂຶ້ນໄປດ້ວຍເຖີດ ຂໍບຸນກຸສົນນີ້ ຈົ່ງນຳມາຄ້ຳມາຊູ ຊາວບ້ານນາຈານ ໃຫ້ຢູ່ເຢັນເປັນສຸກ ພົບສຸກເຢັນ ຈະເລີນຮຸ່ງເຮືອງ ອາຍຸວັນໂນ ສຸຂັງພະລັງ ແດ່ກໍຂ້າເດີ. ມື້ອື່ນເປັນມື້ທີສາມ ມື້ສຸດທ້າຍ ມື້ອື່ນເດີລູກເດີ. ມື້ອື່ນຍັງມີອີກໄດ໋ມື້ໜຶ່ງເນາະ. ຈະໄດ້ອອກມາຄືເກົ່ານີ້ແຫຼະເນາະ. ສວຍກໍສ່ຳເກົ່ານີ້ແຫຼະເນາະ. ເພາະວ່າເຮົາໄປບ້ານພຸ້ນແຫຼະ ຫ້ວຍກ່ອນເນາະ. ບ້ານຄົກໂປ່ງ ບ້ານຫ້ວຍ ມາໃສ່ບ້ານທາດໂພນຜາງເນາະ ແລ້ວຈັ່ງມາໃສ່ໂພນສີແກ້ວ ກັບມາໃສ່ບ້ານເຮົາເນາະ ອາຈານເຮົາເນາະ. ຫຼັງຈາກນີ້ກໍອອກແລ້ວ ອາຈານນີ້ກໍຊິໄປໃສ່ບ້ານໂພນສີແກ້ວແລ້ວເນາະ ບັດນີ້ເນາະ. ຫວ່າງໃດນີ້ກາຍເນາະ ທາງໂຄກມາເນາະ. ໃຫ້ຢູ່ດີມີແຮງ ຄວາມສຸກສຸກເຢັນເດີລູກເດີ ການກຸ້ມເຮືອງ ມື້ອື່ນເປັນມື້ສຸດທ້າຍເນາະ ທີ່ໄດ້ປະຕິບັດທຳ ຢູ່ໂຮງຮຽນເມືອງອາດສະພັງທອງ ວັດໃຫຍ່ສີບຸນເຮືອງ ມື້ສຸດທ້າຍມື້ອື່ນເດີລູກເດີ ມາບິນທະບາດເນາະ. ໃຫ້ຢູ່ດີມີແຮງລູກເອີຍ ຊາວນາຈານເຮົາ ຈົ່ງມີສຸຂະພາບແຂງແຮງ ຢູ່ດີມີແຮງ ຄວາມກຸ້ມສຸກເຢັນ ນອນຫຼັບໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນລ້ານ ອອກຈາກບ້ານຈວກເງິນທອງ ເງິນໄຫຼນອງທອງໄຫຼມາ ເງິນບາດໄຫຼເຂົ້າມາ ເງິນໂດລາໄຫຼເຂົ້າກະເປົາລູກ ໃຫ້ຕື່ມເຕີມເດີລູກເດີ. ເງິນແສນບໍ່ໃຫ້ຂາດບ້ານ ເງິນລ້ານບໍ່ໃຫ້ຂາດຖົງເດີ. ເຮັດນອນໄດ້ໝັ່ນປາເດີລູກເດີ. ເຮັດນາໄດ້ໝັ່ນເຂົ້າ ເລົ້າເຂົ້າເຈົ້າຊຸກຕົວໄປຕານ ເລົ້າເຂົ້າສານຊຸກຕົວໄປພ້າວ ເລົ້າເຂົ້າເຈົ້າລົ້ນຄືນເຫຼືອເຮຍ ລ້ຽງງົວລ້ຽງຄວາຍ ລ້ຽງລູກລ້ຽງພໍ່ ລ້ຽງລູກລ້ຽງຫຼານ ບອກລອນສອນຍາຍ ຢູ່ທາງຍາຍແຕ່ແກ້ວແຫວນເງິນທອງ ເງິນໄຫຼນອງທອງໄຫຼມາ ຊື້ໄດ້ຂາຍລວຍ ອາຍຸວັນໂນ ສຸຂັງພະລັງເດີລູກເດີ. ມື້ອື່ນໄດ້ມາອີກເດີລູກເດີ ມື້ສຸດທ້າຍເດີລູກເດີ. ສາທຸ.